ສະບາຍດີ ສະບາຍດີນ້ອງໆໝົດທຸກຄົນທີ່ຮັກແພງ. ໃນຄລິບວິດີໂອນີ້ ອາຈານຈະມາເລີ່ມສອນວິຊາຄະນິດສາດຊັ້ນມັດທະຍົມປີທີ 4 ເນາະ ກໍຄື ມ.4. ສະນັ້ນແລ້ວ ຖ້າຫາກວ່ານ້ອງໃດທີ່ຈະເຂົ້າຮຽນ ມ.4 ໃນປີນີ້ເນາະ ກໍສາມາດຕິດຕາມແລ້ວກໍຮຽນນຳອາຈານ ຕັ້ງແຕ່ບົດທີ 1 ຈົນຮອດບົດທີສຸດທ້າຍເນາະ ສາມາດຮຽນໄປພ້ອມໆກັນ ເພາະວ່າອາຈານຈະສອນລະອຽດແດ່ ແລ້ວກໍອາດຈະແນະນຳເນື້ອໃນບົດຮຽນ ແລ້ວກໍນຳພາວິທີການດຳເນີນການແກ້ບົດຝຶກຫັດໃນຫຼາຍໆຂໍ້ ຫຼາຍໆກໍລະນີເນາະ. ສະນັ້ນ ພວກເຮົາໄປເລີ່ມຮຽນຢູ່ໃນບົດທີ 1 ກັນເລີຍເນາະ. ເຊິ່ງເນາະ ເນື້ອໃນພາກທີ 1 ເນາະ ສຳນວນປົກກະຕິ ແລ້ວກໍອະປົກກະຕິນີ້ເນາະ ບົດທີ 1 ກໍຄືສຳນວນທີ່ເປັນຈຳນວນປົກກະຕິຫັ້ນເນາະ. ສະນັ້ນ ພວກເຮົາໄປເລີ່ມຮຽນເລີຍ. ອາດຈະມີຫຼາຍໆຄົນທີ່ສົນໃຈວ່າ ສຳນວນປົກກະຕິເປັນສຳນວນແນວໃດເນາະ. ຄືໃນນີ້ມີເນື້ອໃນ ແລ້ວກໍມີນິຍາມຄືແນວນີ້ເນາະ. ສຳນວນປົກກະຕິຄືສຳນວນທີ່ເນາະ ເນື້ອໃນຮູບຮ່າງ a ສ່ວນ b ເນາະ a ສ່ວນ b ແຕ່ວ່າ a ແລະ b ນີ້ລ້ວນແລ້ວແຕ່ເປັນພະຫຸພົດໃດໜຶ່ງເນາະ. ແຕ່ວ່າສິ່ງທີ່ສຳຄັນກໍຄືພະຫຸພົດທີ່ເປັນພູດນີ້ນະ ຕ້ອງຕ່າງສູນເນາະ. ຖ້າຫາກວ່າກໍລະນີທີ່ເທົ່າສູນຫັ້ນນະ ມັນຈະເຮັດໃຫ້ສຳນວນໂຕນີ້ບໍ່ກຳນົດໄດ້ເນາະ. ສະນັ້ນແລ້ວ ອັນສຳຄັນແມ່ນເຮົາຕ້ອງເບິ່ງຢູ່ໃນພູດໂຕນີ້ວ່າມັນເປັນແນວໃດເນາະ. ມີແຕ່ເທົ່ານັ້ນເນາະ ໃຫ້ພວກນ້ອງເຂົ້າໃຈວ່າ ສຳນວນປົກກະຕິຄືສຳນວນທີ່ເນາະ ເນື້ອໃນຮູບຮ່າງພະຫຸພົດສ່ວນໃຫ້ພະຫຸພົດ ຄືແນວນັ້ນ. ແຕ່ວ່າພະຫຸພົດທີ່ເປັນພູດນັ້ນມັນຕ້ອງຕ່າງສູນ ມີແຕ່ເທົ່ານັ້ນເນາະ. ຄືຕົວຢ່າງຢູ່ໃນນີ້ເນາະ ຄືໂຕນີ້ກໍເປັນພະຫຸພົດເນາະ ເພາະວ່າເປັນສຳນວນທີ່ເປັນພະຫຸພົດສ່ວນໃຫ້ພະຫຸພົດເນາະ ເພາະວ່າ 1 ນີ້ໄດ້ມາຈາກພະຫຸພົດຂັ້ນສູງເນາະ ຄື x ກຳລັງ 0 ເທົ່າກັບ 1 ນະ x ກຳລັງ 0 ເທົ່າກັບ 1 ເຮົາຈຶ່ງໄດ້ວ່າພະຫຸພົດຂັ້ນສູງນະ. ໂຕນີ້ມີ x ກຳລັງ 1 ນີ້ ເຮົາຈະເວົ້າວ່າເປັນພະຫຸພົດຂັ້ນໜຶ່ງນະ. ເຊິ່ງກໍລະນີນີ້ກໍຄືກັນເນາະ ຄືໂຕນີ້ເປັນພະຫຸພົດຂັ້ນສູງເນາະ ໂຕນີ້ເປັນພະຫຸພົດຂັ້ນສອງ ມັນກໍລ້ວນແລ້ວແຕ່ເປັນສຳນວນເນາະ ເປັນສຳນວນທີ່ປົກກະຕິຫັ້ນນະ. ສະນັ້ນແລ້ວບໍ່ຕ້ອງງົງເນາະ. ແລະ ຕົວຢ່າງທີສອງນີ້ກໍຄືຊອກຫາຄ່າຂອງຕົວປ່ຽນທີ່ເຮັດໃຫ້ສຳນວນປົກກະຕິນີ້ນະ ບໍ່ກຳນົດເນາະ. ຄ່າທີ່ເຮັດໃຫ້ສຳນວນບໍ່ກຳນົດນະ ໃຫ້ພວກນ້ອງເຂົ້າໃຈງ່າຍໆວ່າ ເອົາແຕ່ພູດໄປເທົ່າສູນເນາະ ເອົາແຕ່ພູດນີ້ໄປເທົ່າສູນ ແລ້ວຍົກເວັ້ນຄ່າຕົວນັ້ນເນາະ. ຖ້າຫາກວ່າມັນກຳນົດໄດ້ ເຮົາກໍກຳນົດໄດ້ຄ່າຂອງ x ນີ້ນະ ເຮົາຈະເວົ້າໄດ້ວ່າເປັນຄ່າທີ່ເຮັດໃຫ້ສຳນວນຕົວນີ້ບໍ່ກຳນົດເນາະ. ຄືຂໍ້ນີ້ກໍຄືກັນ ແຕ່ວ່າຖ້າຫາກວ່າຄືຂໍ້ ຄ ນີ້ນະ ເປັນກໍລະນີທີ່ເຮົາບໍ່ສາມາດຊອກຫາຄ່າຂອງ x ໄດ້ນະ ຕົວນັ້ນເຮົາຈະເວົ້າໄດ້ວ່າບໍ່ມີຄ່າທີ່ເຮັດໃຫ້ສຳນວນບໍ່ກຳນົດເນາະ ຄືແນວນັ້ນຊື່ໆເນາະ. ດັ່ງຕົວຢ່າງຂໍ້ນີ້ ຂໍ້ ກ ນີ້ນະ ມີແຕ່ເຮົາໃຫ້ x ເທົ່າກັບ 1 x ລົບ 1 ນີ້ເທົ່າກັບ 0 ແລ້ວເຮົາຖອນໄດ້ x ເທົ່າກັບ 1 ນະ. ຄ່າທີ່ເຮັດໃຫ້ສຳນວນຕົວນີ້ບໍ່ກຳນົດກໍຄື x ເທົ່າກັບ 1 ນະ ມີແຕ່ເທົ່ານັ້ນ. ຂໍ້ ຂ ກໍຄືກັນນະ ເອົາແຕ່ y ກຳລັງ 2 ລົບ 1 ເທົ່າ 0 ເຮົາຈະຖອນ y ເທົ່າກັບບວກລົບ 1 ເນາະ ນະ ສະແດງວ່າບວກລົບ 1 ຫັ້ນ ມັນເປັນຄ່າທີ່ເຮັດໃຫ້ສຳນວນຕົວນີ້ບໍ່ກຳນົດເນາະ. ຄືຂໍ້ ຂ ເນາະ ຂໍ້ ຂ ນີ້ເຮົາສັງເກດເຫັນວ່າ x ນີ້ x ກຳລັງ 2 ນີ້ມັນໃຫຍ່ກວ່າ 0 ສະນັ້ນແລ້ວ ບໍ່ມີຄ່າໃດເນາະທີ່ແທນໃສ່ x ກຳລັງ 2 ແລ້ວມັນຈະນ້ອຍກວ່າ 0 ຫັ້ນນະ. ເຖິງວ່າເອົາ 0 ມັນກໍຍັງໃຫຍ່ກວ່າ ຫຼື ເທົ່າກັບ 0 ເອົາລົບ 1 ກໍເປັນ 1 ເພາະວ່າລົບ 1 ກຳລັງ 2 ນີ້ມັນຈະກາຍເປັນ 1 ແລ້ວເດ້ເນາະ ລົບຄູນລົບກໍເປັນບວກນີ້. ສະນັ້ນມັນຈະໃຫຍ່ກວ່າ 0 ຕະຫຼອດຫັ້ນນະ ມັນຈຶ່ງເຮັດໃຫ້ບໍ່ມີຄ່າໃດຂອງ x ນະ ທີ່ເຮັດໃຫ້ສຳນວນຕົວນີ້ບໍ່ກຳນົດເນາະ. ຈັກໜ້ອຍອາຈານຈະແກ້ລະອຽດໃຫ້ເນາະ. ບັດນີ້ໄປເບິ່ງເນື້ອໃນອັນຕໍ່ໄປ ກໍຄືຫຼັກການຂອງການຮ່ອນ. ຫຼັກການຂອງການຮ່ອນນີ້ພື້ນຖານແລ້ວເຮົາກໍມີແນວນີ້ນະ. ຖ້າຫາກວ່າພວກນ້ອງສັງເກດເຫັນວ່າມັນມີຕົວຄືຢູ່ໃນພູດ ແລ້ວກໍຕົວຄືຢູ່ໃນຈຳນວນພູດ ສອງຕົວນັ້ນສາມາດຂັດໄດ້ເນາະ ຄືແນວນີ້. ຖ້າຫາກວ່າ ເປັນ AK ແລ້ວກໍ BK ນະ K ກັບ K ນີ້ແມ່ນຕົວດຽວ ເຮົາກໍສາມາດຮ່ອນໄດ້ ແລະ ຍັງເຫຼືອແຕ່ A ສ່ວນ B ນະ. ພວກນ້ອງຈື່ແຕ່ຕົວນີ້ເທົ່ານັ້ນເນາະ. ເຮົາຈະຜັນປ່ຽນຄຳນວນຂຶ້ນກັບຕົວນີ້ເນາະ ເຂົ້າກັບຕົວນີ້ ແລ້ວກໍຂັດຈ້ອນຕໍ່ໆໄປເນາະ. ຄືຂໍ້ ກ ນີ້ເຮົາກໍມີ 2x ບວກ 6 ແລ້ວກໍ 7x ບວກໃຫ້ 21 ນະ. ສະນັ້ນເຮົາແຍກ 2 ໄດ້ເນາະ ຄືຕົວເທິງເຮົາແຍກໄດ້ 2 ຄູນໃຫ້ x ເປັນ 2x ເນາະ ແລ້ວກໍ 2 ຄູນ 3 ຈະເປັນ 6 ນະ. ນີ້ເດ້ແນວນັ້ນ 7 ນີ້ເດ້ 7 ແຍກອອກໄປຍັງເຫຼືອ 1 ເນາະ ຄື 1x 7 ນີ້ 21 ຫານໃຫ້ 7 ເທົ່າກັບ 3 ນະ ເຮົາກໍຂຽນ 3 ໃສ່ນີ້ນະ. ໝາຍຄວາມວ່າເຮົາແຍກຕົວທີ່ສາມາດແຍກໄດ້ຄືແນວນີ້ນະ ເວລາຄູນເຂົ້າແລ້ວມັນຈະກັບຄືນເທົ່າກັບຕົວທາງໜ້າເນາະ. ແລ້ວເວລານີ້ເຮົາກໍເຫັນວ່າມີ x ບວກ 3 ແລ້ວກໍ x ບວກ 3 ຄືກັນ ເຂົ້າກັບສູດຕົວນີ້ນະ ເຂົ້າກັບສູດຕົວນີ້. ສະນັ້ນຕົວນີ້ຈະຮ່ອນໄດ້ເນາະ ຮ່ອນໄດ້ຍັງເຫຼືອຢູ່ 2 ສ່ວນ 7 ມີໄດ້ເທົ່ານັ້ນເນາະ. ແຕ່ວ່າ x ນີ້ຕ້ອງຕັ້ງລົບ 3 ເນາະ ເພາະວ່າເຮົາມີພູດຢູ່ນີ້ເນາະ. ເອົາ 7x ບວກໃຫ້ 21 ເທົ່າກັບ 0 ແລ້ວເຮົາຈະຖອນໄດ້ x ເທົ່າກັບ 3 ເນາະ ຕົວນັ້ນຈະເປັນຕົວທີ່ຕັ້ງເນາະ. ຂໍ້ ຂ ກໍຄືກັນເນາະ ຂໍ້ ຂ ນີ້ເຮົາກໍແຍກ 5 ມາເນາະ ແລ້ວຢູ່ໃນນີ້ເຮົາກໍແຍກເອກະຜົນຄວນຈື່ເນາະ ແຍກສຳນວນເນາະ ບໍ່ແມ່ນເອກະຜົນຄວນຈື່ ແຍກສຳນວນ ຄືວິທີການແຍກຢູ່ໃນ ມ.3 ເນາະ. ເຮົາເລືອກສອງໂຕທີ່ຄູນກັນແລ້ວເທົ່າກັບລົບ 2 ນະ ແລະ ສອງຕົວນັ້ນບວກກັນນີ້ຕ້ອງເທົ່າກັບບວກ 1 ນະ ຄືແນວນັ້ນ. ໝາຍຄວາມວ່າເຮົາມີ 2 ບວກໃຫ້ລົບ 1 ຍັງເຫຼືອຢູ່ບວກ 1 ນະ ແລ້ວ 2 ຕົວນີ້ຄູນໃຫ້ລົບ 1 ກາຍເປັນລົບ 2 ນະ ມັນຈຶ່ງສາມາດແຍກໄດ້ມາແນວນີ້. ແລ້ວເວລາທີ່ເປັນແນວນີ້ ເຮົາກໍເຫັນວ່າຕົວນີ້ກັບຕົວນີ້ຂັດຈ້ອນໄດ້ເນາະ ຂັດຈ້ອນໄດ້ ມັນຈະຍັງເຫຼືອຢູ່ 5 ສ່ວນ x ຄືແນວນີ້ຫັ້ນນະ. ໂອເຄ ບາດນີ້ເຮົາໄປແກ້ບົດຝຶກຫັດນຳກັນເນາະ. ຄືຂໍ້ທີ 1 ຫັ້ນ ອາຈານເອົາມາຈາກບົດຝຶກຫັດທ້າຍບົດຂໍ້ທີ 1 ກັນເລີຍເນາະ. ຈົ່ງຊອກຫາຄ່າຂອງຕົວປ່ຽນທີ່ເຮັດໃຫ້ສຳນວນລຸ່ມນີ້ບໍ່ກຳນົດເນາະ. ຄືຂໍ້ທີ 1 ອາຈານເອົາຂໍ້ທີ 1 ເລີຍເນາະ. ຢູ່ໃນນີ້ອາຈານຈະເລືອກເອົາບາງກໍລະນີເນາະ ບາງກໍລະນີທີ່ວ່າມັນສັບສົນແດ່ ແລ້ວກໍມັນເປັນກໍລະນີແບບໃໝ່ນະ ມັນຈະບໍ່ຄືກັນເນາະ ມາໃຫ້ພວກນ້ອງໄດ້ຮຽນຮູ້ໄປນຳກັນ. ເຊິ່ງຢູ່ໃນຂໍ້ທີ 1 ນີ້ ຄືອາຈານໄດ້ສະເໜີໄປໃນບົດຮຽນມື້ກີ້ນີ້ ມີແຕ່ເອົາພູດຕົວນີ້ໄປເທົ່າກັບ 0 ເນາະ ເອົາພູດໄປເທົ່າ 0 ແລ້ວຖອນເອົາມາເນາະ. ໝາຍຄວາມວ່າຈາກສຳນວນຕົວນີ້ ເຮົາໃຫ້ພູດນີ້ເທົ່າກັບ 0 ເນາະ ເຊັ່ນວ່າຄືແນວນີ້ ເອົາ x ລົບ 2 ເທົ່າ 0 ແລ້ວເຮົາຖອນໄດ້ x ເທົ່າກັບ 2 ເນາະ ເພາະວ່າມີເຄື່ອງໝາຍບວກແຍກຂ້າມຟາກ ລົບແຍກຂ້າມຟາກມາກາຍເປັນເຄື່ອງໝາຍບວກ ຄືແນວນີ້. ເວລາທີ່ເຮົາເຫັນວ່າ x ເທົ່າກັບ 2 ແລ້ວ x ນີ້ເປັນຄ່າຂອງຕົວປ່ຽນທີ່ເຮັດໃຫ້ສຳນວນບໍ່ກຳນົດເນາະ ຄືແນວນີ້ ເຮົາກໍຕອບເລີຍວ່າ ດັ່ງນັ້ນຄ່າ x ເທົ່າກັບ 2 ເປັນສຳນວນທີ່ເຮັດໃຫ້ເນາະ 8 ສ່ວນໃຫ້ x ລົບ 2 ນີ້ບໍ່ກຳນົດເນາະ ມີແຕ່ເທົ່ານັ້ນນະ ງ່າຍໆນະ ມີແຕ່ເທົ່ານີ້ຊື່ໆນະ ບໍ່ຕ້ອງງົງນະ ບໍ່ຕ້ອງຄິດວ່າມັນຍາກ ມີແຕ່ແນວນີ້ຊື່ໆ. ແລ້ວຂໍ້ 9 ເນາະ ຂໍ້ 9 ກໍຄື ເຮົາມີ x ລົບ 2 ຢູ່ເນາະ ແຕ່ວ່າມັນກຳລັງສອງເນາະ ມັນຈະເປັນຮູບຮ່າງໃໝ່ຄືແນວນີ້. ວິທີການແກ້ ເຮົາກໍເຫັນວ່າເນາະ ເຮົາກໍເຫັນວ່າ x ລົບ 2 ທັງໝົດກຳລັງສອງນີ້ ມັນເປັນຕົວທີ່ມັນໃຫຍ່ກວ່າ 0 ເນາະ ໃຫຍ່ກວ່າ ຫຼື ເທົ່າກັບ 0 ນະ ເພາະວ່າເຖິງວ່າເຮົາຈະເອົາ x ເທົ່າ 0 x ເທົ່າລົບ 1 ລົບ 2 ຫຼືວ່າ 1 2 3 ຕໍ່ໆໄປ ໄປແທນໃສ່ມັນລົບແລ້ວມັນຈະຂຶ້ນກຳລັງສອງ ແລ້ວມັນຈະກາຍເປັນບວກສະເໝີນະ ແລະ ມັນຈະໃຫຍ່ກວ່າ ຫຼື ເທົ່າກັບ 0 ຕະຫຼອດເນາະ. ເພາະວ່າເນາະ ທຸກໆຄ່າຂອງ x ໃນຈຳນວນຈິງຫັ້ນນະ ເຮັດໃຫ້ສຳນວນຕົວນີ້ມີຄວາມໝາຍເນາະ ມີຄວາມໝາຍຕະຫຼອດຫັ້ນນະ. ຕົວທີ່ເຮັດໃຫ້ມີຄວາມໝາຍຕະຫຼອດຫັ້ນ ຕົວນັ້ນຈະບໍ່ມີຄ່າໃດເນາະ ທີ່ເຮັດໃຫ້ສຳນວນຕົວນີ້ບໍ່ກຳນົດ ມີແຕ່ເທົ່ານີ້ເນາະ. ຖ້າເຖິງວ່າມັນເປັນ x ຫຼືວ່າ x ລົບ 2 ຫຼືວ່າ x ກຳລັງສອງ ລົບ 2x ບວກ 1 ແນວນັ້ນກໍແລ້ວແຕ່ນະ. ຖ້າຫາກວ່າພວກນ້ອງເຫັນມີຕົວກຳລັງສອງແນວນີ້ ເຮົາກໍຕອບວ່າ ບໍ່ມີຄ່າໃດທີ່ເຮັດໃຫ້ສຳນວນນີ້ບໍ່ກຳນົດ ມີເທົ່ານັ້ນເນາະ. ບາດນີ້ຂໍ້ຕໍ່ໄປເນາະ ອາຈານເລືອກເອົາຂໍ້ທີ 7 ເນາະ. ຂໍ້ທີ 7 ເຮົາກໍມີ ຄືຂໍ້ ຂ ເມື່ອກີ້ນີ້ເນາະ x ກຳລັງ 2 ບວກ 5. ເວລານີ້ເຮົາກໍມີແຕ່ເອົາຄ່າຂອງ x ມາສຶກສາເທົ່ານັ້ນເນາະ. ເຮົາເຫັນວ່າທຸກໆຄ່າຂອງ x ໃນຈຳນວນຈິງເນາະ ເຮັດໃຫ້ສຳນວນຕົວນີ້ໃຫຍ່ກວ່າ ຫຼື ເທົ່າກັບ 0 ຫຼືວ່າມີຄວາມໝາຍສະເໝີນັ້ນເນາະ. ເພາະວ່າຄ່າຂອງ x ນີ້ເຮົາຈະເອົາ x ເທົ່າ 0 ເທົ່າລົບ 1 ລົບ 2 ຫຼືວ່າແນວໃດແລ້ວແຕ່ ມາແທນໃສ່ຕົວນີ້ ມັນກໍຍັງເປັນຄ່າບວກເນາະ ແລະ ຄ່າບວກຕົວນັ້ນໄປບວກໃຫ້ 5 ມັນຈະຍັງເປັນຄ່າບວກຢູ່ນະ ສະແດງວ່າມັນມີຄວາມໝາຍ ເຮົາກໍສາມາດຮູ້ໄດ້ວ່າມັນເປັນແນວໃດນະ. ຕົວທີ່ວ່າອາຈານວ່າມີຄວາມໝາຍ ກໍຄືຕົວທີ່ເຮົາສາມາດຮູ້ວ່າມັນຈະເປັນແນວໃດນະ ເທົ່ານັ້ນ ບໍ່ຕ້ອງງົງເນາະ. ສະນັ້ນ ບໍ່ມີຄ່າໃດເນາະທີ່ເຮັດໃຫ້ສຳນວນນີ້ບໍ່ກຳນົດເນາະ ເຮົາກໍຕອບງ່າຍໆຕົງນີ້ໃຫ້. ບາດນີ້ຂໍ້ສຸດທ້າຍໃນຂໍ້ທີ 1 ເພາະວ່າກໍອາຈານເບິ່ງແລ້ວມັນຈະມີລັກສະນະຄ້າຍຄື ແຕ່ແຕກຕ່າງກັນມີແຕ່ເທົ່ານີ້ເນາະ. ຂໍ້ 12 ຂໍ້ 12 ນີ້ມັນເປັນ y ກຳລັງ 2 ບວກ 2y ລົບ 3 ຄືອາຈານເວົ້າໄປນະ ເຮົາສຶກສາແຕ່ພູດຢ່າງດຽວເນາະ ຈຳນວນພູດປະໄວ້ເນາະ. ວິທີແກ້ເຮົາກໍເອົາພູດຕົວນີ້ໄປເທົ່າກັບ 0 ເອົາເທົ່າ 0 ເຮົາກໍສຶກສາຊອກຫາຄ່າຂອງ y ຂອງມັນເນາະ. ນະ ຢູ່ໃນນີ້ອາຈານຜັນປ່ຽນແບບງ່າຍໆເນາະ ຄືຢູ່ໃນນີ້ມີລົບ 3 ເນາະ ຢູ່ນີ້ມີບວກ 2y ສະນັ້ນອາຈານຕ້ອງຜັນປ່ຽນໃຫ້ຢູ່ໃນ 2y ນີ້ມັນມີ 3y ຂຶ້ນມາເນາະ ກໍຄືລົບ y ບວກ 3y ເທົ່າກັບ 2y ຄືໃນນີ້ເນາະ. ສະນັ້ນດຽວນີ້ອາຈານເຫັນວ່າມີ y ກຳລັງ 2 ມີ y ຢູ່ນີ້ ເຮົາກໍແຍກມາເນາະ ແຍກຕົວໜຶ່ງ ແລ້ວຢູ່ໃນນີ້ມີ 3 ຕົວນີ້ມີ 3 ເຮົາກໍແຍກມາຕົວໜຶ່ງເນາະ ແຍກມາຄືນີ້ ເຮົາແຍກ y ມາຢູ່ທາງໜ້າ ຄືແນວນີ້ ມາຈາກພົດນີ້ ເຮົາແຍກ 3 ມາຈາກພົດນີ້ເນາະ ນະ ເຮົາກໍເຫັນວ່າມີ y ລົບ 1 ແລ້ວກໍ y ລົບ 1 ຄືແນວນີ້ ເຮົາກໍແຍກອີກເທື່ອໜຶ່ງເນາະ ແຍກ y ລົບ 1 ຕົວນີ້ອອກມາ ມັນຈະຍັງເຫຼືອ y ຕົວນີ້ ບວກໃຫ້ 3 ຕົວນີ້ລົງນີ້ນະ. ເວລານີ້ເຮົາກໍຖອນໄດ້ y ລົບ 1 ເທົ່າ 0 ເຮົາກໍຖອນໄດ້ y ເທົ່າ 1 ຄືເຮົາຍ້າຍລົບ 1 ຂ້າງຝາກາຍເປັນບວກ 1 ນະ ແລະ ບາດນີ້ y ບວກ 3 ເທົ່າ 0 ເຮົາກໍຖອນໄດ້ y ເທົ່າກັບລົບ 3 ຄືແນວນີ້ເນາະ ຍ້າຍບວກ 3 ຂ້າງຝາກາຍເປັນລົບ 3 ຄືແນວນີ້. ຫຼັງຈາກນັ້ນເຮົາກໍຕອບວ່າ ດັ່ງນັ້ນຄ່າ y ເທົ່າ 2 ແລ້ວກໍ y ຂໍອະໄພ ຕົວນີ້ເປັນ 1 ເນາະ y ເທົ່າ 1 ແລ້ວກໍ y ເທົ່າລົບ 3 ເຮັດໃຫ້ສຳນວນຕົວນີ້ບໍ່ກຳນົດເນາະ ຄືແນວນີ້ຊື່ໆນະ. ຕົວນີ້ຂໍອະໄພ ຕົວນີ້ເປັນເລກ 1 ເນາະ ອາຈານຫຼາຍຕາແລ້ວພິມຫຼົງຊື່ໆນະ ຕົວນີ້ເປັນເລກ 1 ເດີ ເພາະວ່າເອົາມາຈາກຕົວນີ້ເນາະ ເອົາມາຈາກຕົວນີ້ເດີ ຂໍອະໄພນຳເນາະ. ໂອເຄ ຢູ່ໃນນີ້ກໍສິ້ນສຸດພຽງແຕ່ເທົ່ານີ້ເນາະ ໄປແກ້ຂໍ້ຕໍ່ໆໄປກັນເລີຍເນາະ ມັນຈະຍັງມີຫຼາຍໆຂໍ້ຢູ່ເນາະ. ໂອເຄ ບາດນີ້ເຮົາມາຕໍ່ຂໍ້ທີ 2 ຢູ່ໃນບົດຝຶກຫັດທ້າຍບົດເນາະ ຈົ່ງຫອນ. ຈົ່ງຫອນນີ້ເຮົາຕ້ອງຄຳນຶງເຖິງສູດຕົວນີ້ນະ AK ສ່ວນໃຫ້ BK ນະ ມັນຈະເທົ່າກັບ A ສ່ວນໃຫ້ B ນະ ເພາະວ່າຕົວທີ່ຄືກັນຫັ້ນສາມາດຂັດໄດ້ນະ ກໍຄືນີ້ ແລະ ບາດນີ້ເນາະ ບາດນີ້ເຮົາ 3x ກຳລັງ 3 ນີ້ເຮົາເຫັນວ່າມັນນ້ອຍກວ່າ 6x ກຳລັງ 5 ສະນັ້ນເຮົາຂຽນໄວ້ຄືເກົ່າເນາະ 3x ກຳລັງ 3 ສ່ວນໃຫ້ 6 ນີ້ເຮົາເຫັນວ່າເທົ່າກັບ 3 ຄູນໃຫ້ 2 ເນາະ ຄູນໃຫ້ 2 ແລ້ວຄູນໃຫ້ x x ກຳລັງ 5 ນີ້ເຮົາສາມາດແຍກໄດ້ເປັນ ອີງຕາມສູດຕົວນີ້ເນາະ x ກຳລັງ ແມ່ນຫຍັງ ເຮົາມີ x ກຳລັງ n m ນີ້ຄູນໃຫ້ a ກຳລັງ n ນີ້ນະ ມັນຈະເທົ່າກັບ a ກຳລັງ m ບວກໃຫ້ n ເນາະ ນະ. ສະແດງວ່າເຮົາມີ x ກຳລັງ 5 ນະ ມັນຈະເທົ່າກັບ x ກຳລັງ 3 ນະ ຄູນໃຫ້ x ກຳລັງ 2 ນະ ມັນເທົ່າກັບ x ກຳລັງ 3 ບວກ 2 ເທົ່າ 5 ຫັ້ນນະ. ສະນັ້ນມັນຈຶ່ງສາມາດແຍກໄດ້ຄື x ກຳລັງ 3 ນະ ແລ້ວກໍຄູນໃຫ້ x ກຳລັງ 2 ແບບນີ້ເນາະ. ຫຼັງຈາກນີ້ເຮົາກໍເຫັນວ່າມີຕົວໃດທີ່ຄືກັນເນາະ ມີຕົວນີ້ເນາະ ມີຕົວນີ້ ຕົວນີ້ກັບຕົວນີ້ນະ 3 x ກຳລັງ 3 ກັບຕົວເທິງ 3 x ກຳລັງ 3 ໝົດໄປເນາະ ແລະ ຕົວເທິງນີ້ມັນ ເຖິງວ່າມັນຈະໝົດໄປ ແຕ່ວ່າມັນຈະຍັງເຫຼືອ 1 ເນາະ ເພາະວ່າຫານມັນເທົ່າກັບ 1 ເດ້. ແລ້ວຕົວພູດນີ້ຍັງເຫຼືອຕົວໃດ? ຍັງຢູ່ 2 x ກຳລັງ 2 ສ່ວນໃຫ້ 2 x ກຳລັງ 2 ນະ. ເພິ່ນວ່າຈົ່ງຮອນນີ້ ເຮົາກໍຮອນມາໄດ້ເທົ່ານີ້ ກໍສິ້ນສຸດພຽງແຕ່ເທົ່ານີ້ເນາະ ໃນຂໍ້ທີ 1 ນະ ກໍແກ້ງ່າຍໆແນວນີ້ເນາະ. ບາດນີ້ໄປຂໍ້ທີ 3 ຂໍ້ທີ 2 ກໍງ່າຍໆ ອາຈານບໍ່ແກ້ເນາະ. ຂໍ້ທີ 3 ນີ້ເຮົາກໍມີ 14 ມີ 21 ນະ 14 ນີ້ເຮົາກໍຮູ້ແລ້ວວ່າ 14 ນີ້ຫານຄາດໃຫ້ 7 ເນາະ ຫານໃຫ້ 7 ນີ້ນະ ມັນເທົ່າ 2 ເນາະ ແລ້ວກໍ 21 ນີ້ຫານໃຫ້ 7 ນີ້ມັນເທົ່າກັບ 3 ເນາະ 3 7 21 ເດ້ນະ 7 0 ນະ. ແລ້ວບາດນີ້ເຮົາກໍຮູ້ເລີຍວ່າຕົວເທິງນີ້ມັນເທົ່າກັບ 7 ຄູນ 2 ເນາະ 7 ຄູນ 2 ເລີຍ ແລະ ຕົວເທິງນີ້ມີ x ກຳລັງ 3 ນະ ແຕ່ວ່າຕົວລຸ່ມນີ້ມີ x ເທົ່ານັ້ນ ເຮົາກໍຂຽນວ່າຄູນໃຫ້ x ກຳລັງ 1 ຄູນໃຫ້ x ກຳລັງ 2 ນະ ແລ້ວຄູນໃຫ້ y ແບບນີ້. ຕົວລຸ່ມເດ ຕົວລຸ່ມເຮົາມີ 7 ຄູນໃຫ້ 3 ນະ 3 7 21 ເດ ແລ້ວຄູນໃຫ້ x ແລ້ວຄູນໃຫ້ y ກຳລັງ 2 ນະ ເຊິ່ງ y ກຳລັງ 2 ນີ້ ມັນກໍເທົ່າກັບ y ຄູນ y ຄືກັນນະ. ແລ້ວເວລານີ້ຖ້າວ່າເຮົາຢາກຈັດໃຫ້ມັນເປັນລະບຽບຕື່ມ ເຮົາກໍຂຽນຕົວທີ່ມັນຈະຂະຈອນໄດ້ມາໄວ້ຄືເກົ່ານະ 7 x ແມ່ນຕົວນີ້ເນາະ ແລ້ວກໍ y ຕົວນີ້ຄູນໃຫ້ກັບ ຍັງເຫຼືອຕົວທີ່ບໍ່ໄດ້ຫັ້ນນະ ບໍ່ໄດ້ຂະຈອນຫັ້ນ ມັນຍັງເຫຼືອ 2 ແລ້ວກໍ x ກຳລັງ 2 ກໍມີ x ກຳລັງ 2 ແນວນີ້ ແລະ ສ່ວນໃຫ້ຕົວລຸ່ມນີ້ເດ ຍັງຕົວໃດເນາະ ຕົວລຸ່ມນີ້ມັນຈະຍັງເຫຼືອຢູ່ 7 x ກຳລັງ 1 ເນາະ ແລ້ວຄູນໃຫ້ y ເນາະ ເພາະວ່າຢູ່ນີ້ມີ y ກຳລັງ 2 ເທົ່າກັບ y ຄູນ y ນະ ແລ້ວມັນຈະຍັງເຫຼືອຢູ່ 3 x y ແບບນີ້ເນາະ. ເວີຍ x ບໍ່ມີແລ້ວເນາະ ເພາະວ່າເຮົາເອົາ x ຕົວນີ້ມາໃສ່ນີ້ແລ້ວເນາະ ມີແຕ່ 3 y ເນາະ ນະ. ເວລານີ້ເຮົາກໍເຫັນວ່າ ຕົວນີ້ກັບຕົວນີ້ໝົດໄປເນາະ. ຖ້າຫາກວ່າມັນໝົດໄປແລ້ວ ມັນຈະຍັງເຫຼືອຢູ່ ຕົວເທິງມີຢູ່ 2 x ກຳລັງ 2 ເນາະ ແລ້ວຕົວລຸ່ມເດ ມັນຈະຍັງເຫຼືອຢູ່ 3 y ເທົ່ານີ້ນະ. ນະ ກໍມີແຕ່ແກ້ແນວນີ້ເນາະ. ແລ້ວຂໍ້ຕໍ່ໄປເນາະ ຂໍ້ທີ 4 ຂໍ້ທີ 4 ນີ້ມີແຕ່ຕົວເທິງເຮົາເຫັນວ່າມີ a ກັບ a ເຮົາກໍແຍກ a ອອກມາເນາະ ແຍກ a ອອກມາ ມັນຈະຍັງເຫຼືອຢູ່ x ບວກໃຫ້ y ເນາະ x ບວກ y. ຕົວລຸ່ມເດ ຕົວລຸ່ມມັນຈະມີ b ກັບ b ຄືກັນເນາະ ເຮົາແຍກຕົວທີ່ຄືຫັ້ນອອກມາ ເຮົາຈະຍັງເຫຼືອຢູ່ x ບວກ y ເນາະ ນະ. ແລ້ວ x ບວກ y ກັບ x ບວກ y ຄືກັນ ເຮົາກໍຂີດມັນຖິ້ມເນາະ ຫຼືວ່າຫານກັນເທົ່າກັບ 1 ເນາະ ມັນຈະເທົ່າກັບ a ສ່ວນ b ຄູນ 1 ເນາະ ທີ່ແທ້ນະ ທີ່ແທ້ມັນຄູນໃຫ້ 1 ເລີຍນະ ມັນເທົ່າກັບ a ສ່ວນ b ຄືອັນນີ້ນະ. ແລະ ຂໍ້ຕໍ່ໄປເນາະ ຂໍ້ທີ 6 ຂໍ້ທີ 6 ນີ້ມັນຈະເທົ່າກັບມັນ ຕົວນີ້ເຮົາເຫັນວ່າມີ ax a ກຳລັງ 2 x ເນາະ ຕົວນີ້ມີ a x ກຳລັງ 2 ສະແດງວ່າຕົວທີ່ເຮົາຈະແຍກຄື ax ເນາະ. ຕົວລຸ່ມນີ້ເດ ຕົວລຸ່ມນີ້ເຮົາເຫັນວ່າມີ b ກັບ b ເນາະ ຄືກັນນະ ເຮົາຈະແຍກຕົວທີ່ຄືເນາະ. ຕົວເທິງນີ້ເຮົາແຍກຕົວ ax ນີ້ອອກມາກ່ອນເນາະ ແຍກ ax ເຮົາແຍກ ax ແລ້ວ ຕົວນີ້ຍັງເຫຼືອຢູ່ x ເນາະ ເພາະວ່າມີ x ກຳລັງ 2 ເດ້ເນາະ. ແລະ ຕົວນີ້ເຮົາແຍກ ax ແລ້ວ ມັນຈະຍັງເຫຼືອຢູ່ a ເນາະ. ເວລາທີ່ຄູນເຂົ້າແລ້ວ ມັນກັບຄືນໄປເທົ່າຕົວນີ້ຫັ້ນນະ ເນາະ ax ຄູນໃຫ້ x ກາຍເປັນ ax ກຳລັງ 2 ax ຄູນໃຫ້ a ກາຍເປັນ a ກຳລັງ 2 x ເນາະ. ຕົວລຸ່ມເຮົາແຍກ b ເນາະ ເພາະວ່າມີ b ຢູ່ນີ້ກັບ b ຢູ່ນີ້ຄືກັນເນາະ ມັນຈະຍັງເຫຼືອຢູ່ຕົວນີ້ກັບຕົວນີ້ເນາະ x ລົບ a ເນາະ x ລົບໃຫ້ a ນະ. ເວລານີ້ເຮົາເຫັນວ່າ x ລົບ a ກັບຕົວນີ້ໝົດໄປເນາະ ມັນຈະຍັງເຫຼືອຢູ່ເທົ່າກັບ ax ສ່ວນໃຫ້ b ແບບນີ້ນະ. ນະ ກໍມີແຕ່ເທົ່ານີ້ເນາະ. ໄປແກ້ຂໍ້ຕໍ່ໄປເນາະ ຍັງຫຼາຍໆຂໍ້ຢູ່ເນາະ. ບັດນີ້ມາຕໍ່ຂໍ້ທີ 7 ເນາະ. ຂໍ້ທີ 7 ນີ້ເຮົາກໍເຫັນວ່າຢູ່ນີ້ 4 ນີ້ເນາະ 4 ຫານຄາດໃຫ້ 2 ເນາະ ແລ້ວກໍ 8 ນີ້ຫານໄດ້ໃຫ້ 2 ເນາະ ແລ້ວ 6 ກໍຫານໃຫ້ 2 ໄດ້ ແລ້ວກໍ 12 ກໍຫານໃຫ້ 2 ໄດ້ເນາະ. ສະນັ້ນແລ້ວເຮົາກໍ ໂຕເທິງເຮົາກໍແຍກ 2 ອອກມາເນາະ ແຕ່ວ່າເຮົາແຍກ 2x ໄປນຳເນາະ ເພາະວ່າຢູ່ນີ້ມີ x ຢູ່ນີ້ກໍມີ x ກຳລັງ 2 ເນາະ. ສະນັ້ນເຮົາແຍກ 2x ກຳລັງ 2x ເນາະ ແລ້ວໂຕນີ້ຍັງເຫຼືອຢູ່ 2x ເນາະ ແລ້ວ 2 ຄູນ 2 ເປັນ 4 x ຄູນ x ເປັນ x ກຳລັງ 2 ເນາະ ແລ້ວລົບໃຫ້ ເຮົາແຍກ 2 ອອກໄປແລ້ວມັນຈະຍັງເຫຼືອຢູ່ 4 ເນາະ ມັນຈະຍັງເຫຼືອຢູ່ 4 ນະ. ເວລາຄູນເຂົ້າເຮົາກໍໄດ້ 4 2 8 ເນາະ ເປັນ 8x ນະ. ແລ້ວໂຕນີ້ເດ ມັນສ່ວນໃຫ້ກັບ ເຮົາແຍກ 3 ອອກມາກໍໄດ້ເນາະ ເພາະວ່າ 6 ຫານໃຫ້ 3 ໄດ້ 12 ກໍຫານໃຫ້ 3 ໄດ້ເນາະ. ເຮົາແຍກ 3 ມາ ມັນຈະຍັງເຫຼືອຢູ່ 2 3 ເປັນ 6 ເນາະ ມັນຈະຍັງເຫຼືອຢູ່ 2x ແລະ 3 4 ເປັນ 12 ເນາະ 12 ຫານໃຫ້ 3 ໄດ້ 4 ນະ ຈະຍັງເຫຼືອຢູ່ 4 ນະ ຄືຕົວນີ້. ແລ້ວເວລານີ້ເຮົາກໍເຫັນວ່າຕົວນີ້ກັບຕົວນີ້ຄືກັນເນາະ ສະນັ້ນເຮົາກໍຂີດຖິ້ມເນາະ ແລ້ວມັນຈະຍັງເຫຼືອຢູ່ 2x ສ່ວນໃຫ້ 3 ຕົວນີ້ເປັນຄຳຕອບສຸດທ້າຍເນາະ ໃນການທີ່ເຮົາຮ່ອນໄດ້ນະ. ແລ້ວບາດນີ້ຂໍ້ທີ 8 ເນາະ ຂໍ້ 8 ນີ້ມັນຈະແກ້ເອົາສັບສົນໜ້ອຍໜຶ່ງເນາະ ເພາະວ່າມັນໄດ້ຂຶ້ນຜົນຮ່ວມຫຼາຍຂັ້ນເນາະ. ບາດນີ້ຕົວເທິງນີ້ເຮົາຄິດໄລ່ຕົວເທິງກ່ອນເນາະ ຕົວເທິງນີ້ເຮົາມີຄືອັນ 1 ສ່ວນ x ບວກໃຫ້ 1 ສ່ວນ y ເນາະ 1 ສ່ວນ x ບວກ 1 ສ່ວນ y. ພວກນ້ອງເອົາໄປແກ້ຢູ່ນີ້ກ່ອນໄດ້ເນາະ ແກ້ໃສ່ບ່ອນອື່ນກໍໄດ້. ເຮົາຂົນຂວາຍເນາະ ເຮົາຂຶ້ນຜົນຮ່ວມນະ ຂົນຂວາຍເຮົາໄດ້ y ສ່ວນໃຫ້ x ເນາະ ສ່ວນໃຫ້ x y ເນາະ ເພາະວ່າເຮົາຄູນ y ໃຫ້ຕົວນີ້ເນາະ ເຮົາຄູນ y ໃຫ້ນີ້ ຄູນ y ໃຫ້ນີ້ນະ ເຮົາຈະໄດ້ 1 ຄູນ y ເປັນ y ແລ້ວກໍ x ຄູນ y ເປັນ xy ເນາະ. ຕົວນີ້ເຮົາຄູນ x ເນາະ ເຮົາຄູນ x ເຂົ້າ ຕົວນີ້ເຮົາຄູນ x ເຂົ້າ ມັນຈະບວກໃຫ້ກັບ 1 ຄູນ x ເປັນຢູ່ x ເນາະ ແລະ y ຄູນ x ກໍເປັນ xy ຄືເກົ່າເນາະ ນະ. ແລ້ວເວລານີ້ເຮົາເຫັນວ່າພູດຄືກັນ ເອົາພູດຕົວດຽວເນາະ ເອົາຈຳນວນພູດມາບວກກັນເນາະ y ບວກ x ສ່ວນໃຫ້ xy ນະ ຄືນີ້. ຫຼັງຈາກນີ້ເຮົາຈຶ່ງເອົາໄປແທນໃສ່ນີ້ເນາະ ເອົາໄປຂຽນແທນໃສ່ນີ້ ເຮົາຈະມີ y ບວກໃຫ້ x ເນາະ ສ່ວນໃຫ້ xy ເນາະ ສ່ວນໃຫ້ 2 ສ່ວນໃຫ້ xy ນະ. ເວລານີ້ເຮົານຳໃຊ້ຄຸນລັກສະນະນອກຄູນນອກ ໃນຄູນໃນເນາະ ຕົວນີ້ຄູນຕົວນີ້ ນອກຄູນນອກນີ້ເທົ່າກັບເທົ່າໃດ? ເຮົາມີ xy ເນາະ xy ນີ້ຄູນໃຫ້ກັບ y ບວກໃຫ້ x ເນາະ ແລະ ໃນຄູນໃນເດ້ xy ຄູນໃຫ້ 2 ເນາະ ຫຼືວ່າເຮົາໄດ້ 2 ຄູນໃຫ້ xy ນະ. ເວລານີ້ເຮົາກໍເຫັນວ່າ xy ກັບ xy ຕົວນີ້ໝົດໄປເນາະ ໝົດໄປ ມັນຈະຍັງເຫຼືອຢູ່ y ບວກ x ສ່ວນໃຫ້ 2 ນະ ຕົວນີ້ເປັນຕົວທີ່ເຮົາຮ່ອນໄດ້ເນາະ ມີແຕ່ເທົ່ານີ້. ແລະ ຂໍ້ 9 ກໍເຊັ່ນກັນເນາະ ຂໍ້ 9 ນີ້ເຮົາກໍຂຶ້ນຜົນຮ່ວມ 1 ຕົວນີ້ເນາະ 1 ສ່ວນ a ບວກໃຫ້ 1 ສ່ວນ b ເຮົາກໍຂຶ້ນຜົນຮ່ວມຄືເກົ່າເນາະ ເອົາ 1 ຄູນ b ເນາະ ສ່ວນໃຫ້ a ຄູນ b ແລ້ວບວກໃຫ້ກັບ 1 ຄູນ a ສ່ວນໃຫ້ b ຄູນ a ນະ b ຄູນ a ເທົ່າກັບ a ຄູນ b ນະ ແລະ 1 ຄູນ b ເທົ່າກັບ b ສ່ວນ ab ນະ ບວກໃຫ້ 1 ຄູນ a ເທົ່າກັບ a ສ່ວນໃຫ້ b ຄູນ a ກໍເປັນ ab ຄືເກົ່ານະ ສັບປ່ຽນບ່ອນໄດ້ເນາະ ການຄູນນະ. ສະນັ້ນເຮົາໄດ້ b ບວກ a ສ່ວນໃຫ້ ab ນະ ຄືແນວນີ້. ແລ້ວເຮົາຈະເອົາໄປແທນໃສ່ບ່ອນນີ້ນະ ໄປຂຽນແທນໃສ່ນີ້ ຕົວເທິງມັນຈະຂຽນໄວ້ຄືເກົ່ານະ a ບວກ b ແລ້ວຕົວລຸ່ມນີ້ເຮົາຊອກໄດ້ມາຄື b ບວກ a ສ່ວນໃຫ້ ab ເນາະ. ເວລານີ້ເຮົາກໍນຳໃຊ້ຄຸນລັກສະນະນອກຄູນນອກ ໃນຄູນໃນເນາະ ຄື ab ຢູ່ເທິງນີ້ນະ ມັນສ່ວນ 1 ເນາະ ສ່ວນ 1. ສະນັ້ນເຮົານຳໃຊ້ນອກຄູນນອກ ໃນຄູນໃນ ນອກຄູນນອກກໍຄື ab ເນາະ a ບວກ b ນີ້ຄູນໃຫ້ ab ຢູ່ທ້າຍນີ້ນະ ແລະ ຕົວນີ້ 1 ເນາະ 1 ຄູນໃຫ້ b ບວກ a ນະ B ບວກ A ກໍເທົ່າ A ບວກ B ເນາະ, A ບວກ B ເທົ່າ B ບວກ A ຄືແນວນີ້ເນາະ. ສະນັ້ນເຮົາຈະຂຽນຕົວໃດກ່ອນກໍໄດ້ເນາະ, ເຮົາຈະຂຽນເປັນ A ບວກ B ນະ ຄູນໃຫ້ໜຶ່ງນະ ທີ່ແທ້ນະ, ແຕ່ວ່າຄູນໃຫ້ໜຶ່ງມັນກໍເທົ່າຈຳນວນນັ້ນ ແລ້ວຕົວນີ້ກັບຕົວນີ້ໝົດໄປເນາະ, ມັນຈະຍັງເຫຼືອເທົ່າກັບ AB ນະ ເປັນຕົວທີ່ເຮົາຂັດຈ້ອນເນາະ. ມີແຕ່ເທົ່ານີ້. ແລະຂໍ້ 10 ຂໍ້ 10 ນີ້ກໍສັບສົນເນາະ, ສັບສົນກວ່າອີກໜ້ອຍໜຶ່ງນະ. ເຮົາຂຽນໄວ້ຄືເກົ່າເນາະ, ໜຶ່ງລົບໜຶ່ງບວກໃຫ້ x ກຳລັງສອງ ສ່ວນໃຫ້ຕົວນີ້ ຕົວນີ້ເຮົາຂຶ້ນພູດຮ່ວມຕົວນີ້ໄປຂົນຂວາຍກັນເລີຍນະ, ຂົນຂວາຍ ຂົນຂວາຍເລີຍ. ເຮົາໄດ້ 2x ບວກໃຫ້ໜຶ່ງ ບວກໃຫ້ x ກຳລັງສອງເນາະ ແລະສ່ວນໃຫ້ x ນະ ທັງໝົດນະ. ແລະເຮົານຳໃຊ້ຄຸນລັກສະນະນອກຄູນນອກໃນຄູນໃນເນາະ, ຕົວນີ້ສ່ວນໜຶ່ງເນາະ, ສ່ວນໜຶ່ງນີ້ ທັງໝົດນີ້ສ່ວນໜຶ່ງ ແລະເຮົາຈະໄດ້ລົບໜຶ່ງເນາະ ບວກໃຫ້ x ກຳລັງສອງ ຕົວນີ້ຄູນໃຫ້ x ເນາະ, ຄູນໃຫ້ຕົວນີ້ນະ ແລະຕົວໜຶ່ງນີ້ຄູນໃຫ້ຈຳນວນນີ້ ມັນກໍເປັນຈຳນວນນີ້ຄືເກົ່ານະ, ເຮົາໄດ້ x ກຳລັງສອງບວກໃຫ້ 2x ບວກໃຫ້ໜຶ່ງນະ. ແລະເວລານີ້ ເຮົາກໍຜັນປ່ຽນນະ, ເອົາຕົວ x ກຳລັງສອງໄວ້ທາງໜ້ານະ, ຄືເຮົາມີ x ກຳລັງສອງລົບໜຶ່ງຄູນໃຫ້ x ນະ. ແລະຕົວລຸ່ມນີ້ເດ, ຕົວລຸ່ມເຮົາກໍເຫັນມີເອກະຜົນຄວາມຈື່, ສູດເອກະຜົນຄວາມຈື່ a ບວກ b ທັງໝົດກຳລັງສອງນີ້ ມັນຈະເທົ່າກັບ a ກຳລັງສອງບວກ 2ab ເນາະ ແລ້ວກໍບວກ b ກຳລັງສອງ. ເວລານີ້ເຮົາກໍເຫັນວ່າເປັນ x ກຳລັງສອງບວກ 2x ບວກໜຶ່ງ ມັນກໍສາມາດຂຽນເປັນຢູ່ x ບວກໜຶ່ງກຳລັງສອງແບບນີ້ເນາະ. ແລະຕົວນີ້ເຮົາກໍມີສູດຄື a ກຳລັງສອງລົບ b ກຳລັງສອງເນາະ, ໜຶ່ງນີ້ເຮົາເຫັນວ່າມັນເປັນກຳລັງສອງນີ້ນະ ແລ້ວມັນຈະເທົ່າກັບ a ລົບ b ຄູນໃຫ້ a ບວກ b ເນາະ ຄືແນວນີ້ນະ. ສະນັ້ນຕົວນີ້ເຮົາແຍກໄດ້ມາຄື x ລົບໜຶ່ງຄູນໃຫ້ x ບວກໜຶ່ງຄູນໃຫ້ x ເນາະ ຄືແນວນີ້ ແລະສ່ວນໃຫ້ກັບຕົວນີ້ ມັນກໍຂຽນເປັນສ່ວນຄູນແນວນີ້ໄດ້ເນາະ x ບວກໜຶ່ງຄູນໃຫ້ x ບວກໜຶ່ງ ຄືແນວນີ້ນະ. ແລະສຸດທ້າຍເຮົາຈະເຫັນວ່າຕົວນີ້ກັບຕົວນີ້ໝົດໄປເນາະ, ມັນຈະຍັງເຫຼືອຕົວເທິງ, ຕົວເທິງກໍຄື x ຄູນໃຫ້ x ລົບໜຶ່ງເນາະ, ສ່ວນໃຫ້ຕົວລຸ່ມແມ່ນ x ບວກໜຶ່ງນະ ເປັນຄຳຕອບສຸດທ້າຍໃນຂໍ້ທີ 10 ເນາະ. ເປັນແນວໃດ? ແກ້ໄວໂພດບໍ່ເນາະ? ຖ້າຫາກວ່າອາຈານແກ້ໄວໂພດເນາະ ກໍວິວເບິ່ງຄືນເນາະ ຈຶ່ງເຂົ້າໃຈ, ເພາະວ່າອາຈານກໍແກ້ໄວເພື່ອໃຫ້ເວລານ້ອຍລົງເນາະ. ໂອເຄ ໄປແກ້ຂໍ້ຕໍ່ໄປເນາະ. ໂອເຄ ມາແກ້ຂໍ້ທີ 11 ເນາະ. ຂໍ້ 11 ນີ້ເຮົາກໍແຍກສ່ວນຄູນເອົາເນາະ. ມັນແຍກສ່ວນຄູນກໍຄື ເຮົາມີ x ເນາະ, ເຮົາຂຽນແນວນີ້ກ່ອນເນາະ, ຂຽນແນວນີ້ໄວ້ກ່ອນ ແລ້ວເຮົາຈຶ່ງໄປສຶກສາວ່າມັນຄວນຈະໄດ້ຕົວໃດ x ແລ້ວກໍ x ແນວນີ້ເນາະ. ຄືຕົວເທິງນີ້ເຮົາຄິດວ່າສອງຕົວທີ່ຄູນແລ້ວເທົ່າກັບລົບ 28 ນະ ແລ້ວບວກເທົ່າກັບສາມນະ, ມັນກໍມີຄືອັນສີ່ນະ, ສີ່ຄູນເຈັດນະ, ສີ່ຄູນລົບເຈັດ ເທົ່າກັບລົບ 28 ນະ, ລົບ 28 ແລ້ວກໍລົບສີ່ນະ, ລົບສີ່ຄູນໃຫ້ເຈັດ ມັນກໍເທົ່າລົບ 28 ນະ. ແຕ່ວ່າຖ້າເປັນການບວກນະ, ເປັນການບວກຄືສີ່ລົບໃຫ້ເຈັດເທົ່າກັບລົບສາມນະ, ລົບສາມນີ້ສະແດງວ່າຜິດເນາະ, ແລະຕົວນີ້ເປັນລົບສີ່ບວກໃຫ້ເຈັດນະ ເທົ່າກັບບວກສາມ, ເຊິ່ງບວກສາມຕົວນີ້ກັບບວກສາມຕົວນີ້ແມ່ນຕົວດຽວເນາະ. ສະນັ້ນເຮົາຈະຍຶດຖືເອົາເຄື່ອງໝາຍຕົວນີ້ກັບເຄື່ອງໝາຍຕົວນີ້ໄປຂຽນແທນໃສ່ນີ້ເນາະ, ລົບສີ່ ແລ້ວກໍບວກເຈັດນະ. ເຮົາກໍຫວນຄືນບົດຮຽນ ມ.3 ນະ. ໂຕຢູ່ລຸ່ມນີ້ກໍຄືກັນເນາະ, ຄືເຮົາມີລົບສີ່ ແລ້ວກໍບວກໜຶ່ງນະ ຄືຕົວນີ້ນະ. ແລະເຮົາກໍເຫັນວ່າມີສີ່ກັບຕົວນີ້ໝົດໄປເນາະ, ຕົວນີ້ກັບຕົວນີ້ໝົດໄປ, ມັນຈະຍັງເຫຼືອຢູ່ x ບວກໃຫ້ເຈັດເນາະ ສ່ວນໃຫ້ x ບວກໃຫ້ໜຶ່ງນະ ຄືແນວນີ້. ວິທີການແກ້ຫຍໍ້ໆເນາະ. ໂອເຄ ຂໍ້ 12 ກໍກ່ຽວກັບຜົນຄວາມຈື່ລ້ວນໆເນາະ. ຕົວເທິງມັນກໍມີ x ລົບ a ລົບ b ຄູນໃຫ້ a ບວກ b ເນາະ. ຕົວລຸ່ມເດ ຕົວລຸ່ມມັນກໍເຂົ້າກັບສູດຕົວ a ບວກ b ທັງໝົດກຳລັງສອງ ແລ້ວມັນຈະເທົ່າກັບ a ລົບ b ຄູນໃຫ້ a ບວກ b ເນາະ ແລະສ່ວນໃຫ້ຕົວລຸ່ມນີ້ເຮົາກໍຜັນປ່ຽນ ມັນຈະມີ a ບວກ b ຄູນ a ບວກ b ເນາະ ນະ ສະແດງວ່າ a ບວກ b ກັບ a ບວກ b ໝົດໄປນະ ມັນຈະຍັງເຫຼືອຢູ່ a ລົບ b ເນາະ ສ່ວນໃຫ້ a ບວກ b ຄືແນວນີ້ເນາະ. ໂອເຄ ບາດນີ້ຕໍ່ຂໍ້ທີ 16 ເນາະ ກໍຄື ຢູ່ໃນນີ້ເຮົາເຫັນວ່າ 2 ກັບ 14ນີ້ຫານໃຫ້ສອງໄດ້ເນາະ ກໍຄືເຮົາຈະແຍກສອງຕົວນີ້ອອກມາເນາະ ແຕ່ວ່າຢູ່ໃນນີ້ມີ x ກຳລັງສອງ ສະນັ້ນ ເຮົາກໍເບິ່ງຢູ່ໃນພູດນີ້ເດ້ເນາະ ເພາະວ່າ ພູດນີ້ເຮົາກໍມີແຕ່ x ກຳລັງໜຶ່ງເນາະ ສະນັ້ນເຮົາຢາກແຍກໃຫ້ມັນຕົວທ້າຍນີ້ເປັນຕົວເລກເລີຍນະເນາະ ສະນັ້ນເຮົາຈຶ່ງແຍກ ແຍກມາສອງ x ກຳລັງສອງເລີຍເນາະ ແລ້ວມັນຈະຍັງເຫຼືອຢູ່ x ເນາະ ຢູ່ໃນນີ້ນະ ເຮົາແຍກໄປສອງແລ້ວມັນຈະຍັງເຫຼືອໜຶ່ງ ແລ້ວບາດນີ້ເນາະ ຕົວນີ້ມັນຈະຍັງເຫຼືອຢູ່ເຈັດເນາະ ມັນຈະຍັງເຫຼືອຢູ່ເຈັດ ເປັນເຈັດແບບນີ້ເລີຍ ແລ້ວຕົວລຸ່ມ ຕົວລຸ່ມນີ້ເຮົາຈະແຍກອັນຫົກເນາະ ເຮົາຈະແຍກຫົກ ຫົກ x ເນາະ ເພາະວ່າເຮົາບໍ່ຢາກໃຫ້ຜົນສຸດທ້າຍນີ້ມີຕົວລັບຢູ່ນຳເນາະ ສະນັ້ນເຮົາແຍກຫົກອອກມາແລ້ວມັນຈະຍັງເຫຼືອຢູ່ x ເນາະ ເພາະວ່າ x ຄູນ x ເປັນ x ກຳລັງສອງເດ້ເນາະ ຫຼັງຈາກນັ້ນ 42ນີ້ກໍໄດ້ເຈັດເນາະ ບວກໃຫ້ເຈັດ ຄືແນວນີ້ ຄືຫົກເຈັດເປັນ42ເນາະ ແລ້ວກໍ x ຄູນໃຫ້ເຈັດ ມັນກໍເປັນເຈັດ x ຄືແນວນີ້ເນາະ ນະ ແລ້ວເວລານີ້ເຮົາກໍເຫັນວ່າຕົວນີ້ໝົດໄປເນາະ ຕົວນີ້ໝົດໄປແລ້ວມັນຈະຍັງເຫຼືອຢູ່ສອງ x ກຳລັງສອງເນາະ ສອງ x ກຳລັງສອງ ສ່ວນໃຫ້ ຫົກ x ຕົວນີ້ເນາະ ແຕ່ວ່າເວລານີ້ເຮົາກໍຍັງມີຢູ່ວ່າສອງ x ຄູນໃຫ້ x ເນາະ ຄືໜຶ່ງ ແລ້ວຕົວລຸ່ມເດ ເຮົາກໍຍັງມີຢູ່ສອງ x ຄູນໃຫ້ສາມ ແບບນີ້ເນາະ ນະ ສະແດງວ່າສອງ x ກັບສອງ x ນີ້ກໍໝົດໄປເນາະ ມັນຈະຍັງເຫຼືອຢູ່ x ສ່ວນໃຫ້ສາມ ແນວນີ້ເນາະ. ບາດນີ້ໄປຂໍ້ທີ24ເນາະ ຂໍ້ທີ24ນີ້ ເຮົາກໍຈະມີຄື ໂຕເທິງນີ້ເຮົາເຫັນວ່າມີ ສີ່ x ກຳລັງສອງ ເກົ້າ y ກຳລັງສອງ ສະແດງວ່າມັນຈະຄ່ອນຂ້າງຕົກໃນຮູບຮ່າງທີ່ເຮົາຜັນປ່ຽນເປັນສອງກຳລັງສອງ x ກຳລັງສອງແບບນີ້ເນາະ ສອງສອງສີ່ເດ້ເນາະ ແລ້ວລົບໃຫ້ສາມກຳລັງສອງເປັນສາມສາມເກົ້າເດ້ເນາະ ແລ້ວຄູນໃຫ້ y ກຳລັງສອງແບບນີ້ ແລະຕົວລຸ່ມນີ້ ຖ້າຫາກມັນຕົກມາກໍລະນີນີ້ ໝາຍຄວາມວ່າເຮົາຈະຕ້ອງໄດ້ແຍກມີ x ມີ y ໄປນຳເນາະ ແລະສີ່ກໍຫານໃຫ້ສອງໄດ້ ຫົກກໍຫານໃຫ້ສອງໄດ້ເນາະ ສະນັ້ນເຮົາຈະແຍກສອງ x y ເນາະ ເຮົາແຍກສອງ x y ມັນຈະຍັງເຫຼືອຢູ່ x ເນາະ ຍັງເຫຼືອຢູ່ສອງ x ເນາະ ຍັງເຫຼືອຢູ່ສອງ x ເວລາຄູນເຂົ້າມັນຈະເທົ່າກັບຕົວນີ້ເນາະ ແລະບວກໃຫ້ກັບ ເຮົາແຍກສອງແລ້ວມັນຈະຍັງເຫຼືອສາມ y ເນາະ ຍັງເຫຼືອສາມ y ເພາະວ່າເຮົາແຍກ x ໂຕຢູ່ນີ້ໄປແລ້ວເນາະ ແຍກ x ຕົວນີ້ເປັນຕົວນີ້ແລ້ວເນາະ ນະ ແລ້ວບາດນີ້ຕົວເທິງເນາະ ຕົວເທິງມັນຈະຕົກໃນຮູບຮ່າງຂອງ ສອງ x ກຳລັງສອງເນາະ ແລ້ວກໍລົບໃຫ້ສາມ y ກຳລັງສອງແບບນີ້ເນາະ ສ່ວນໃຫ້ສອງ x y ເນາະ ແລ້ວກໍຄູນໃຫ້ສອງ x ບວກໃຫ້ສາມ y ຄືອັນນີ້ ແລະຕົວເທິງມັນຈະຕົກໃນສູດເອກະຜົນຄວາມຈື່ເນາະ a ກຳລັງສອງລົບ b ກຳລັງສອງແບບນີ້ເນາະ ມັນຈະເທົ່າກັບ A ລົບ B ເນາະ ຄູນໃຫ້ A ບວກ B ນະ ຄື ສະນັ້ນມັນຈະເທົ່າກັບ 2x ນີ້ ລົບໃຫ້ 3y ນີ້ເນາະ ຄູນໃຫ້ກັບ 2x ບວກໃຫ້ 3y ເນາະ ສ່ວນໃຫ້ 2 ເນາະ xy ຄູນໃຫ້ກັບ 2x ບວກໃຫ້ 3y ຄືນີ້ເນາະ ແລະ 2x ກັບໂຕນີ້ໝົດໄປເນາະ ໝົດໄປ. ສຸດທ້າຍມັນຈະຍັງເຫຼືອຢູ່ໂຕໃດ? ມັນຈະຍັງເຫຼືອຢູ່ 2x ລົບ 3y ເນາະ ສ່ວນໃຫ້ 2xy ນະ. ເຮົາກໍສັງເກດເບິ່ງວ່າຍັງມີຕົວໃດທີ່ສາມາດຂະຈອນຕໍ່ໄປເນາະ ກໍບໍ່ມີແລ້ວເນາະ. ຖ້າຫາກວ່າບໍ່ມີກໍເອົາໄວ້ເທົ່ານີ້ເນາະ. ບາດນີ້ມາແກ້ຂໍ້ທີ 31 ເນາະ ແກ້ຂໍ້ເລກໂຈດໂຕນີ້. ຂໍ້ເລກໂຈດນີ້ມີຄຳຖາມຄືເນາະ ປີກາຍນີ້ລົດຈັກມີລາຄາ 10 ລ້ານກີບ ແຕ່ວ່າປີນີ້ລາຄາ 12 ລ້ານ ແລະ ເພິ່ນຖາມວ່າມັນຂຶ້ນເທົ່າໃດເປີເຊັນເນາະ. ວິທີການແກ້ເຮົາກໍນຳໃຊ້ການຊອກຫາເປີເຊັນຂອງເລກຫັ້ນແຫຼະເນາະ ກໍຄືເຮົາມີ ແບບວ່າເຮົາຮູ້ເນາະ ເຮົາຮູ້ວ່າ 10 ລ້ານນີ້ 10 ລ້ານນີ້ມັນຈະເທົ່າກັບອັນ 100 ເປີເຊັນຢູ່ແລ້ວເນາະ. ສະນັ້ນ 12 ລ້ານນີ້ ມັນຈະເທົ່າກັບເທົ່າໃດເປີເຊັນເນາະ ຄືແນວນີ້ ຫຼືວ່າເຮົາຈະຂຽນແທນວ່າ x ນະ. ເຊິ່ງວິທີການເຮົາກໍນຳໃຊ້ອັດຕາສ່ວນພົວພັນເນາະ ຄື 10 ສ່ວນໃຫ້ 12 ມັນຈະເທົ່າກັບ 100 ນີ້ 100 ເປີເຊັນເນາະ ສ່ວນໃຫ້ x ນະ. ໝາຍຄວາມວ່າເຮົາຄູນໄຂວ້ກັນນະ ເຮົາໄດ້ 10x ນີ້ເທົ່າກັບ 12 ຄູນໃຫ້ 100 ເນາະ ຄູນໃຫ້ 100 ເປີເຊັນເນາະ ແລະ ເຮົາຈະຖອນ x ເທົ່າກັບ 12 ຄູນ 100 ມັນຈະເປັນຢູ່ 1200 ເນາະ 1200 ເປີເຊັນ ສ່ວນໃຫ້ 10 ເນາະ ສະແດງວ່າມັນຈະເທົ່າກັບ 0 ກັບ 0 ໝົດໄປເນາະ ມັນຈະເທົ່າ 120 ເປີເຊັນເນາະ. ແລະ ຢູ່ໃນນີ້ເຮົາຮູ້ເນາະ ຮູ້ວ່າ 120 ເປີເຊັນນີ້ 120 ເປີເຊັນນີ້ມັນຈະເທົ່າກັບອັນ 12 ລ້ານ 12 ລ້ານ ແຕ່ວ່າ 100 ເປີເຊັນນີ້ ມັນຈະເທົ່າກັບອັນ 10 ລ້ານເທົ່ານັ້ນເນາະ 10 ລ້ານ. ສະແດງວ່າເຮົາເອົາມາລົບກັນເນາະ ລົບແລ້ວມັນຈະຍັງເຫຼືອຢູ່ 20 ເປີເຊັນເນາະ. ດັ່ງນັ້ນເຮົາກໍຕອບວ່າ ມັນຂຶ້ນເນາະ ມັນຂຶ້ນແມ່ນ 20 ເປີເຊັນ ຄືແນວນີ້ຊື່ໆເນາະ ວິທີແກ້ຂອງຂໍ້ທີ 31 ເນາະ. ບາດນີ້ໄປແກ້ຂໍ້ທີ 32. ຂໍ້ທີ 32 ນີ້ ເພິ່ນມີຄື ສູດໂຕນີ້ເນາະ ສູດໂຕນີ້ Cn ແລ້ວກໍ C0 ຄູນໃຫ້ 100 ເນາະ. ຂໍ້ ກ ນີ້ເປີເຊັນປ່ຽນແປງແບບໃດເນາະ ຮູ້ວ່າລາຄາເກົ່າຂອງລົດເກັງ ລົດເກັງນັ້ນແມ່ນ C0 ເນາະ 90 ລ້ານ ແຕ່ວ່າລາຄາໃໝ່ກໍຄື Cn ນີ້ Cn ເທົ່າກັບ 85 ເນາະ ລ້ານກີບ. ແລ້ວເພິ່ນຖາມວ່າເປີເຊັນປ່ຽນແປງແບບໃດເນາະ ກໍຄືຫຼຸດລົງຫັ້ນແຫຼະເນາະ ເປີເຊັນຫຼຸດລົງຫັ້ນແຫຼະເນາະ ເພາະວ່າ 90 ລ້ານມາເປັນ 85 ລ້ານ. ສະນັ້ນເຮົາກໍຕອບໃຫ້ເຂົາເຈົ້າວ່າ ເປັນການຫຼຸດລາຄາບໍ່ ຫຼືວ່າເປີເຊັນຫຼຸດລົງເນາະ. ເຮົາກໍຕອບວ່າເປີເຊັນ ເຫັນວ່ານະ ເຫັນວ່າເປີເຊັນຫຼຸດລົງ ກໍຄືແນວນີ້ເນາະ ຫຼືເປັນການຫຼຸດລາຄາເນາະ ຫຼຸດລາຄາສິນຄ້າ ຄືແນວນີ້ຊື່ໆເນາະ ຢູ່ໃນຂໍ້ ກ ນະ. ແລ້ວຂໍ້ ຂ ນີ້ ຖາມວ່າ C0 ນີ້ຕ້ອງມີຄ່າເທົ່າໃດເນາະ ເຮັດໃຫ້ຈຳນວນນີ້ບໍ່ກຳນົດນະ ຈຶ່ງບໍ່ກຳນົດນະ. ໝາຍຄວາມວ່າ C0 ນີ້ຕ້ອງຕັ້ງສູນເນາະ ຫຼືວ່າ C0 ມີຄ່າເທົ່າໃດນະ. ຖ້າ C0 ມີຄ່າເທົ່າໃດ ເຮົາກໍຕອບວ່າ C0 ມີຄ່າເທົ່າສູນເນາະ ເຮັດໃຫ້ອັນໂຕນີ້ນະ. ເພາະວ່າເວລາເທົ່າສູນແລ້ວ ມັນຈະເຮັດໃຫ້ເຮົາບໍ່ຮູ້ວ່າສຳນວນໂຕນີ້ມັນຈະອອກເທົ່າໃດເນາະ ເພາະວ່າບໍ່ມີຕົວເລກໃດຫານໄດ້ສູນ. ບາດນີ້ມາຂໍ້ ຂ ເນາະ ຂໍ້ ຂ ນີ້ ບັດ ATM ຂອງທະນາຄານເມື່ອກ່ອນບໍ່ໄດ້ເຊົ່າເນາະ ແຕ່ວ່າດຽວນີ້ຕ້ອງໄດ້ເຊົ່າ 5000 ກີບຕໍ່ເດືອນ ຖາມວ່າມັນຂຶ້ນເທົ່າໃດເປີເຊັນນະ? ຂໍ້ນີ້ກໍຄືແນວນີ້ເນາະ ໃນເມື່ອກ່ອນນັ້ນບໍ່ໄດ້ເຊົ່າເນາະ ບໍ່ໄດ້ເຊົ່ານີ້ໝາຍຄວາມວ່າມີ 0 ກີບເດ້ເນາະ 0 ກີບ. ແຕ່ວ່າຖ້າບໍ່ໄດ້ເຊົ່າແລ້ວ ມັນເປັນອັນ 0 ກີບນີ້ເທົ່າກັບ 0 ເປີເຊັນເນາະ ເທົ່າກັບ 0 ເປີເຊັນ. ແລະ ດຽວນີ້ເຊົ່າເດ້ ຖ້າຫາກວ່າເຊົ່ານີ້ມັນຈະເປັນຢູ່ອັນ 0 ເປີເຊັນເທົ່າກັບ 100 ເທົ່າກັບ 100 0 ກີບເທົ່າກັບ 100 ເປີເຊັນເນາະ ເພາະວ່າເມື່ອກ່ອນເຮົາບໍ່ໄດ້ເຊົ່າເດ້ເນາະ ເຮົາບໍ່ໄດ້ເຊົ່າ ໝາຍຄວາມວ່າມັນ 100 ເປີເຊັນຢູ່ແລ້ວ ມັນບໍ່ໄດ້ເຊົ່ານະ. ແຕ່ວ່າດຽວນີ້ເຮົາເຊົ່າແມ່ນ 5000 ນະ 5000 ກີບ ມັນຈະເທົ່າກັບຈັກເປີເຊັນນະ ຢູ່ໃນນີ້ນະ. ວິທີການເຮົາກໍຂົນຂວາຍນະ ຂົນຂວາຍ ຫຼືວ່າອັດຕາສ່ວນພົວພັນ ກໍຄືມີ 0 ສ່ວນ 5000 ນີ້ເທົ່າກັບ 100 ນະ ເທົ່າກັບ 100 ສ່ວນໃຫ້ x ນະ. ວິທີການແກ້ເຮົາກໍໄດ້ 0 x ນະ ເທົ່າກັບ 5000 ຄູນ 100 ມັນຈະເປັນຢູ່ 0 x ເທົ່າກັບ 500000 ນະ ແລະ x ນີ້ເທົ່າກັບຕົວເລກ 500000 ນີ້ ສ່ວນໃຫ້ກັບ 0 ນີ້ນະ ມັນບໍ່ກຳນົດເນາະ ຫຼືວ່າມີຫຼາຍໆຄ່າເນາະ ບໍ່ກຳນົດ ຫຼືມີຫຼາຍໆຄ່າ ໝາຍຄວາມວ່າມີໃຈຜົນບໍ່ສິ້ນສຸດ ຫຼືວ່າບໍ່ມີຄ່າໃດເລີຍນະ ບໍ່ມີຄ່າໃດເລີຍທີ່ມັນຈະຕອບສະໜອງອັນນັ້ນນະ ສະແດງວ່າມັນມີຫຼາຍເນາະ ມັນມີຫຼາຍໂດຍທີ່ເຮົາບໍ່ຮູ້ເນາະ. ສະນັ້ນເຮົາກໍຕອບວ່າມີຈຳນວນຫຼາຍເນາະ ຄືແນວນີ້ຊື່ໆເນາະ ເຮົາກໍຕອບແນວນີ້ໃຫ້. ຖ້າວ່າຕ້ອງການໃຫ້ມີບົດແກ້ກໍແກ້ຄືອາຈານແກ້ຢູ່ນີ້ເນາະ. ບາດນີ້ຂໍ້ ງ ເນາະ ຂໍ້ ງ ນີ້ ເມື່ອກ່ອນ ສົ່ງຂໍ້ຄວາມຜ່ານໂທລະສັບມືຖືເນາະ ເມື່ອກ່ອນ 500 ກີບຕໍ່ຄັ້ງເນາະ 500 ກີບຕໍ່ຄັ້ງໃນເມື່ອກ່ອນນະ 500 ກີບຕໍ່ໜຶ່ງຄັ້ງ ຕໍ່ໜຶ່ງຄັ້ງ. ແຕ່ວ່າດຽວນີ້ມັນບໍ່ໄດ້ເສຍຄ່ານະ ຫຼືວ່າບໍ່ໄດ້ເສຍເງິນ. ຖາມວ່າມັນລົງຈັກເປີເຊັນເນາະ ໝາຍຄວາມວ່າ ແຕ່ເມື່ອກ່ອນນີ້ມັນເທົ່າກັບ 100 ເປີເຊັນຢູ່ແລ້ວເນາະ ເທົ່າກັບ 100 ເປີເຊັນຢູ່ແລ້ວ. ແຕ່ວ່າດຽວນີ້ບໍ່ເສຍຄ່າເລີຍນະ ສະແດງວ່າ 0 ກີບນະ 0 ກີບຕໍ່ໜຶ່ງຄັ້ງນະ ເທົ່າກັບເທົ່າໃດ? ເທົ່າກັບເທົ່າໃດນະ? ເທົ່າກັບເທົ່າໃດ? ແລ້ວເຮົາກໍມີ x ນີ້ເທົ່າກັບອັນ 0 ຄູນ 100 ເປັນ 0 ນະ 0 ຄູນ 100 ເປັນ 0 ສ່ວນໃຫ້ 500 ຄັ້ງ 500 ກີບຕໍ່ຄັ້ງນະ ໝາຍຄວາມວ່າເທົ່າ 0 ນະ. ສະແດງວ່າດຽວນີ້ບໍ່ໄດ້ເສຍຄ່ານະ ໝາຍຄວາມວ່າເມື່ອກ່ອນມັນມີ 100 ເປີເຊັນນະ ມັນມີ 100 ເປີເຊັນ ແຕ່ວ່າດຽວນີ້ບໍ່ເສຍຄ່າເລີຍນະ ສະແດງວ່າມັນກໍຫຼຸດລົງ 100 ເປີເຊັນນະ ນະ ມັນຫຼຸດລົງ 100 ເປີເຊັນນະ. ຕອບແບບນີ້ຄັບ ຄືເມື່ອກ່ອນເຮົາໄດ້ເສຍ 500 ກີບຕໍ່ຄັ້ງ ເທົ່າກັບ 100 ເປີເຊັນ ດຽວນີ້ 0 ກີບຕໍ່ຄັ້ງ ໝາຍຄວາມວ່າກໍຫຼຸດລົງເລີຍ ຫຼຸດ 100 ເປີເຊັນເລີຍ ກາຍເປັນ 0 ເນາະ ກາຍເປັນ x ເທົ່າກັບ 0 ເລີຍຫັ້ນນະ ຄືແນວນີ້ຊື່ໆເນາະ. ຫວັງວ່າກໍຄົງເປັນບົດຮຽນທີ່ໃຫ້ພວກນ້ອງໄດ້ຄິດແດ່ ແລ້ວກໍໄດ້ນຳໄປໃຊ້ເນາະ. ແລະ ມື້ນີ້ກໍສິ້ນສຸດພຽງແຕ່ເທົ່ານີ້ແລ້ວນະ ແລະ ຖ້າຫາກວ່ານ້ອງໃດທີ່ຮຽນນຳກໍໃຫ້ເອົາໃຈໃສ່ແດ່ນະ ເພາະວ່າມັນ ບໍ່ແມ່ນບົດຮຽນທີ່ຍາກໆ ແຕ່ວ່າກໍເປັນບົດຮຽນພື້ນຖານໃນຊັ້ນທີ່ສູງຕໍ່ໆໄປເນາະ. ສະນັ້ນ ມື້ນີ້ເອົາໄວ້ເທົ່ານີ້ກ່ອນ ແລ້ວຈຶ່ງພົບກັນໃໝ່ໃນໂອກາດໜ້າເນາະ. ຂໍລາໄປກ່ອນເນາະ. ສະບາຍດີ.